ສະບາຍດີ ກັບສະຫວັດດີພີ່ໆ FC ຝັ່ງໄທ ແລະກະຝັ່ງລາວທຸກຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງເກັດແກ້ວສາວລາວເຊັ່ນເກົ່າເຊັ່ນເຄີຍອີກແລ້ວເນາະ. ເປັນຈັ່ງໃດເນາະພີ່ໆ FC ພາກັນຮັບຊົມຢູ່ໃສ ຢູ່ລາວຢູ່ໄທ ກໍສາມາດຄອມເມັນບອກສາວເກັດແກ້ວໄດ້. ສ່ວນວ່າເລື່ອງລາວມື້ນີ້ເນາະ ຈະເປັນເລື່ອງລາວທີ່ວ່າ ເປັນເລື່ອງລາວທີ່ຄົນລາວຢາກໃຫ້ເຮັດ ແລະກໍເອົາລົງທີ່ສຸດ ຕັ້ງແຕ່ເກີດເລື່ອງເຈັດຄົນທີ່ຕິດຖ້ຳຢູ່ທີ່ໄຊສົມບູນ ແລ້ວທີມກູ້ໄພໄທ ທີມກູ້ໄພຈາກຕ່າງປະເທດ ແລະກະທຸກພາກສ່ວນທີ່ກ່ຽວຂ້ອງໃນການໄປຊ່ວຍເຫຼືອຫາຊີວິດອອກມາໄດ້. ບັດທີນີ້ທຸກຄົນ ເກີດສຽງຈາກຄົນລາວເຮົາເກືອບວ່າ 100% ແລ້ວເນາະທຸກຄົນ ຮຽກຮ້ອງຢາກໃຫ້ຜູ້ໃຫຍ່ທີ່ເພິ່ນຢູ່ແຂວງໄຊສົມບູນ ຢາກໃຫ້ມີການເຮັດໃບຍ້ອງຍໍໃຫ້ກັບທີມກູ້ໄພທາງຝັ່ງໄທ ແລະກະອ້າຍຝຣັ່ງ ທຸກຄົນທີ່ເຂົ້າມາຊ່ວຍ ຢາກໃຫ້ເຮັດໃບຍ້ອງຍໍສັນລະເສີນໃຫ້ຮີໂຣທີ່ວ່າມາຊ່ວຍຄົນລາວ. ຖ້າຫາກບໍ່ໄດ້ເພິ່ນ ບໍ່ຮູ້ວ່າທຸກຄົນຊິເປັນຈັ່ງໃດ. ນີ້ຄືສຽງຮຽກຮ້ອງຂອງຄົນລາວເຮົາເນາະທຸກຄົນ. ແລະລ່າສຸດທຸກຄົນ ມີຜູ້ໃດແດ່ທີ່ຕິດຕາມເລື່ອງລາວ ຊິໄດ້ເຫັນເຈົ້າແຂວງເພິ່ນໄປລົງພື້ນທີ່ ໄປເບິ່ງ ໄປໃຫ້ກຳລັງໃຈຕະຫຼອດເລີຍ. ເພິ່ນກໍຄື ເພິ່ນຊື່ທ່ານ ບົວຜານ ອິນທະປັນຍາເນາະທຸກຄົນ. ເພິ່ນເປັນຮອງເລຂາແຂວງ ພັກແຂວງ ປະທານຄະນະກຳມະການປົກຄອງແຂວງໄຊສົມບູນເນາະທຸກຄົນ. ແລະກະດ້ວຍຄວາມທີ່ເພິ່ນກະໜ້າຈະໄດ້ຟັງຟີດແບັກຈາກປະຊາຊົນ, ລ່າສຸດເພິ່ນກໍອອກມາແບບຖະແຫຼງຂ່າວເລີຍລະທຸກຄົນ. ຈັ່ງຊີ້ເນາະທຸກຄົນ ເຮັດພິທີບາສີສູ່ຂວັນໃຫ້ກັບທີມງານທຸກໆຄົນ ເພາະວ່າເພິ່ນບອກວ່າຄັ້ງນີ້ຄືເປັນບຸນຄຸນຕໍ່ຄົນລາວເຮົາອີ່ຫຼີເນາະທຸກຄົນ. ແລ້ວເພິ່ນກະໄດ້ຊິເຮັດ ມີ ບໍ່ແນ່ໃຈວ່າຊິອອກມາເປັນແບບໃດ ແຕ່ເຂົາເອີ້ນວ່າໃບຍ້ອງຍໍເນາະທຸກຄົນ. ໃບຍ້ອງຍໍນີ້ກໍຄືສຳລັບຄົນເກັ່ງ ສຳລັບຄົນເກັ່ງເນາະທຸກຄົນ ທີ່ຊິເຮັດໃຫ້ເນາະທຸກຄົນ. ເພິ່ນກໍບອກອີກວ່າ ຖ້າຫາກທີມກູ້ໄພຄົນໃດຄົນໜຶ່ງແບບຈຳເປັນອີ່ຫຼີໄດ້ກັບປະເທດກ່ອນ ເພິ່ນກໍຊິໃຫ້ຕົວແທນປະເທດລາວ ຢູ່ໃນສະຖານທູດຂອງປະເທດລາວໃນປະເທດນັ້ນໆຫັ້ນນະ ເປັນຕົວແທນໃນການໄປສົ່ງໄປມອບໃຫ້ກັບບ້ານ ກັບປະເທດ ກັບມືເລີຍຫັ້ນນະທຸກຄົນ. ອັນນີ້ຄືເປັນສິ່ງທີ່ເພິ່ນເຮັດຖືກຕ້ອງທີ່ສຸດ ແລະກະໄດ້ໃຈປະຊາຊົນລາວເຮົາເນາະທຸກຄົນ ແລະເພິ່ນກໍຍັງບອກອີກວ່າ ແລ້ວຄົນທີ່ກັບກະຊິອຳນວຍຄວາມສະດວກທີ່ສຸດ ເຖິງທີ່ສຸດ ໃຫ້ສົມກັບຄວາມຕ້ອງການຂອງທີມກູ້ໄພ ບໍ່ວ່າຊິກັບທາງຍົນ ກັບທາງເຄື່ອງບິນ ຫຼືວ່າກັບທາງຂົນສົ່ງ ຫຼືວ່າລົດຕ່າງໆຫັ້ນນະທຸກຄົນ. ເພິ່ນຊິອຳນວຍຄວາມສະດວກໃຫ້ໝົດຫັ້ນນະທຸກຄົນ. ໄດ້ຟັງແລ້ວທຸກຄົນ ສາວເກັດແກ້ວເອງກໍຊື່ນໃຈນະທຸກຄົນ. ດຽວທຸກຄົນ ສາວເກັດແກ້ວຈະພາທຸກຄົນໄປຟັງຄຳເວົ້າຄລິບເຕັມຈາກການຖະແຫຼງຂ່າວຂອງເພິ່ນເນາະ ເພື່ອຄຳເວົ້າສາວເກັດແກ້ວຂາດຕົກບົກຜ່ອງໝ່ອງໃດເນາະທຸກຄົນ. ໂອເຄ ດຽວເຮົາໄປຟັງຄລິບກັນເລີຍເນາະ. ຈັດຕັ້ງປະຕິບັດຕໍ່ຜູ້ມີຄຸນງາມຄວາມດີ ໂດຍສະເພາະພາຍຫຼັງສຳເລັດໃນພາລະກິດນີ້ ບໍ່ແມ່ນແຕ່ວ່າພະນັກງານ ບໍ່ແມ່ນແຕ່ວ່າຄົນພາຍໃນຊາດຂອງເຮົາ ບັນດາທ່ານທີ່ມາຊ່ວຍຈາກຕ່າງປະເທດ ພວກເຮົາກໍຊິໄດ້ຈັດຕັ້ງພິທີບາສີສູ່ຂວັນໃຫ້ເພິ່ນກ່ອນຈະກັບເມືອ. ອັນນີ້ແມ່ນຮີດຄອງປະບໍ່ໄດ້ນີ້ ຍ້ອນວ່າມັນເປັນສິ່ງທີ່ລຳບາກຫຍຸ້ງຍາກຫຼາຍນະ ລະອິດລະອຽວຫຼາຍ. ບາງຄົນກໍເມື່ອຍ ບາງຄັ້ງກໍກາຍອິດເມື່ອຍກໍຈົນສະຫຼົບໄປ. ຈັ່ງຊັ້ນພວກເຮົາກໍຕ້ອງໄດ້ເອົາບັນຫາຈິດໃຈ ຫຼືກະຮີດຄອງປະເພນີນີ້ ເປັນການທຳບຸນສູ່ຂວັນ ເອີ້ນຂວັນຂອງເພິ່ນ ເຮັດໃຫ້ຖືກກັບຮີດກັບຄອງຫັ້ນແຫຼະ. ອັນນີ້ນະ ອັນນີ້ກໍສັງຄົມກໍຢາກເວົ້າວ່າ ໂອ້ຍ ຢ້ານແຂວງໄຊສົມບູນ ຢ້ານພັກລັດຖະບານເຮົາບໍ່ເຮັດ ອັນນີ້ລັດຖະບານເຮົາກໍຊີ້ນຳມາແຫຼະ ດຽວນີ້ນະ. ແຕ່ຕົ້ນພຸ້ນເດ້ ບໍ່ແມ່ນວ່າເອົາຄົນອອກມາແລ້ວກໍວ່າ ໂອ້ ຈັ່ງເຮັດ ບໍ່ແມ່ນ ໄດ້ຫຼືບໍ່ໄດ້ ພວກເຮົາກໍຊິເຮັດ. ອັນນີ້ມັນແມ່ນປະເພນີ ອັນນີ້ປະບໍ່ໄດ້ ຮີດຄອງປະບໍ່ໄດ້ ໄດ້ ງດີໃຈເນາະ ແຮງດີໃຈ. ອັນນີ້ກໍຕ້ອງຊິໄດ້ກະກຽມແລ້ວ. ອັນສອງມາ ສະເໜີລັດຖະບານ ສປປ ລາວ ພວກເຮົາຍ້ອງຍໍໃຫ້ພວກເພິ່ນຢ່າງສົມກຽດໃນລະດັບໃດ. ອັນນີ້ພວກເຮົາສະເໜີລັດຖະບານແລ້ວ ລັດຖະບານຈະພິຈາລະນາຢ່າງສົມກຽດ. ແຕ່ວ່າພວກເຮົາກໍເລັ່ງທວງເວລາວ່າການຍ້ອງຍໍໃຫ້ທັນ. ແຕ່ຖ້າວ່າບໍ່ທັນ ຂ້າພະເຈົ້າກໍຂໍເວົ້ານຳຕໍ່ສັງຄົມວ່າ ຖ້າວ່າບໍ່ທັນນີ້ ພວກເຮົາກໍມີ ສປປ ລາວ ໄປຕັ້ງຢູ່ເປັນທູດຕາງໜ້າປະເທດຊາດ ປະຈຳຢູ່ຕ່າງປະເທດ. ພວກເຮົາກໍຊິມອບໃຫ້ຜູ້ຕາງໜ້າປະເທດຊາດພວກເຮົາ ສາທາລະນະລັດປະຊາທິປະໄຕປະຊາຊົນລາວຂອງເຮົາ ທີ່ປະຈຳປະເທດນັ້ນໆ ເປັນຜູ້ຕາງໜ້າພັກລັດຖະບານ ມອບຢ່າງສົມກຽດໃຫ້ແກ່ບັນດາທ່ານດັ່ງກ່າວນັ້ນ ທີ່ໄດ້ໃຫ້ການ ຖ້າວ່າບໍ່ທັນໃດເນາະ ບໍ່ທັນ ກໍລະນີມີຜົນສຳເລັດໄວນະ ໂອ້ ບັນດາທີມກູ້ໄພດັ່ງກ່າວຈະກັບເມືອດ່ວນຫັ້ນນະ ພວກເຮົາກໍມີທິດໄວ້ແນວນັ້ນແຫຼະ. ດີແທ້ກໍມັນຊິເຮັດຢູ່ໃນທ້ອງຖິ່ນເຮົານີ້ແຫຼະນະ. ເປັນໄປໄດ້ພວກເຮົາຊິເຊີນລັດຖະບານມາຮ່ວມໃນພິທີມອບຢ່າງສົມກຽດ. ນອກຈາກນັ້ນພວກເຮົາກໍກະກຽມອຳນວຍຄວາມສະດວກໃຫ້ທີມງານຕ່າງປະເທດກັບຄືນສູ່ບ້ານເກີດເມືອງນອນຂອງເພິ່ນ. ທຸກສິ່ງທຸກຢ່າງໄດ້ສ້າງຄວາມສະດວກແນວນີ້ ພວກເຮົາກໍສະເໜີຕໍ່ລັດຖະບານກຽມພ້ອມວ່າມື້ໃດເພິ່ນກັບແລ້ວ ຂໍໃຫ້ທາງລັດຖະບານຊ່ວຍອຳນວຍຄວາມສະດວກໃນການຈັດສົ່ງພວກເພິ່ນໄປເຖິງສະຖານທີ່. ເພິ່ນຈະເມືອທາງເດີ່ນບິນ ເພິ່ນຈະເມືອທາງດ່ານສາກົນຂອງເຮົາ ໂດຍສະເພາະທາງເບື້ອງລາວໄທ ໄທລາວເຮົານີ້ແຫຼະ. ອັນນີ້ພວກເຮົາກໍໄດ້ປະສານແຕ່ຕົ້ນ ປະສານແຕ່ຕົ້ນໃຫ້ຄະນະກຳມະການປົກຄອງນະຄອນຫຼວງວຽງຈັນຊ່ວຍ ນັບແຕ່ນຳພວກເພິ່ນເຂົ້າມາ ແລະ ເວລາກັບພວກເຮົາກໍຊິປະຕິບັດຕາມທີ່ໄດ້ເຄີຍເຂົ້າເຄີຍອອກ. ອັນນີ້ນະຄອນຫຼວງກໍເຂົ້າໃຈນຳພວກເຮົາແຫຼະ. ທັງໝົດນີ້ຂ້າພະເຈົ້າກໍອີກເທື່ອໜຶ່ງກໍສະແດງຄວາມຮູ້ບຸນຄຸນ ແລະ ຂອບອົກຂອບໃຈທີ່ສຸດມາຍັງສູນກາງພັກລັດຖະບານ, ບັນດາກະຊວງຂະແໜງການທີ່ກ່ຽວຂ້ອງ, ນັບທັງບັນດາແຂວງທີ່ໃຫ້ກຳລັງໃຈ, ໃຫ້ການສະໜັບສະໜູນໃຫ້ແກ່ພາລະກິດກູ້ໄພໃນຄັ້ງນີ້, ໂດຍສະເພາະການນຳປະຊາຊົນອອກຈາກຖ້ຳເຊັ່ນນີ້. ຂອບອົກຂອບໃຈທີ່ສຸດ ທີ່ທຸກພາກສ່ວນໄດ້ເປັນຫ່ວງເປັນໃຍ ແລະ ອົງການຈັດຕັ້ງພາກລັດສັງຄົມ ໃຫ້ການສະໜັບສະໜູນຊ່ວຍເຫຼືອແກ່ການປະຕິບັດໜ້າທີ່ຢ່າງລົ້ນເຫຼືອ. ສຸດທີ່ຂອບໃຈ, ບໍ່ມີຫຍັງຈະລື່ນຄວາມຂອບໃຈທີ່ສຸດ ທີ່ບັນດາທ່ານທຸກທ່ານ ທັງພາຍໃນ ແລະ ຕ່າງປະເທດ ທີ່ຕັດສິນໃຈມາກອບກູ້ເອົາຊີວິດຂອງປະຊາຊົນພວກເຮົາຊາວແຂວງໄຊສົມບູນອອກໄດ້ໃນຄັ້ງນີ້ ແລະ ສະແດງຄວາມອວຍພອນໃຫ້ພວກທ່ານທີ່ມາປະຕິບັດພາລະກິດຄັ້ງນີ້ ຈົ່ງຢູ່ດີມີແຮງ, ສືບຕໍ່ນຳເອົາຜົນສຳເລັດຄັ້ງນີ້ ກາຍເປັນການປະຕິບັດໜ້າທີ່ສາກົນ, ປະຕິບັດແນວທາງການຕ່າງປະເທດລະຫວ່າງ ສປປ ລາວ ກັບບັນດາປະເທດເພື່ອນມິດ. ອັນນີ້ຂ້າພະເຈົ້າຂໍຢືນຢັນນຳສັງຄົມວ່າ ການປະຕິບັດໜ້າທີ່ຂອງເພິ່ນແມ່ນຄືນັກການທູດປະຊາຊົນ, ຄືນັກສາກົນກຳມາຊີບ ທີ່ມີນ້ຳໃຈບໍລິສຸດຜຸດຜ່ອງຕໍ່ປະຊາຊົນຮ່ວມຊາດໃນໂລກຂອງເຮົາ. ພວກເພິ່ນໄດ້ຄຳນຶງວ່າ ປະຊາຊົນລາວທຸກຄົນຄືປະຊາຊົນປະຊາກອນຂອງໂລກ. ພວກເຮົານັ່ງຢູ່ນີ້ກໍເຊັ່ນດຽວກັນ. ເຖິງວ່າປະຊາຊົນຢູ່ປະເທດອື່ນຈະໄດ້ພົບຄວາມຫຍຸ້ງຍາກ, ພວກເຮົາກໍສະແດງຄວາມເຫັນໃຈ ຍ້ອນວ່າເປັນປະຊາຊົນຮ່ວມໂລກໃບດຽວກັນ. ອັນນີ້ຂ້າພະເຈົ້າຢືນຢັນ ແລະ ຂອບອົກຂອບໃຈທີ່ສຸດ. ຂໍຝາກຄວາມຂອບອົກຂອບໃຈມາຍັງລັດຖະບານບັນດາປະເທດທີ່ໃຫ້ການສະໜັບສະໜູນຊ່ວຍເຫຼືອໃນພາລະກິດຄັ້ງນີ້. ຂໍໃຫ້ຜົນສຳເລັດຄັ້ງນີ້ກາຍເປັນການຮ່ວມມືທີ່ໝັ້ນຄົງຍາວນານ ແລະ ສະເໝີພາບ ຕ່າງຝ່າຍຕ່າງມີຜົນປະໂຫຍດດ້ວຍກັນ. ເປັນຄືນັກການທູດປະຊາຊົນທີ່ຕາງໜ້າໃຫ້ສອງຊາດພວກເຮົາຮ່ວມກັນ ເຮັດໃຫ້ມີຄວາມຜູກພັນແໜ້ນໜາໃນອະນາຄົດເບື້ອງໜ້າ. ຫວັງວ່າໂອກາດຕໍ່ໄປ ພວກເຮົາຈະໄດ້ພ້ອມກັນມາຂຶ້ນພູເບ້ຍ ມາທ່ອງທ່ຽວພູຫົວໂລ້ນ ມາຂຶ້ນພູເບ້ຍທີ່ສວຍງາມ. ບໍ່ແມ່ນແລ້ວງານ ແຈ້ງມາ ຂ້າພະເຈົ້າຊິຍິນດີຕ້ອນຮັບມາທ່ອງທ່ຽວພາຍຫຼັງ. ແນ່ນອນ ແນ່ນອນ. ໂອເຄ ຂອບໃຈຫຼາຍໆ. ໂອເຄຄັບ ຄັບ ແມ່ນເນາະ ກ່ອນເນາະຄັບ. ເປັນຈັ່ງໃດ ພີ່ໆ FC ໄດ້ຮັບຊົມຄລິບວິດີໂອນີ້ຕັ້ງແຕ່ຕົ້ນຈົນຈົບ ພີ່ໆ FC ທາງບ້ານເຫັນແລ້ວຮູ້ສຶກຈັ່ງໃດ? ຄອມເມັນບອກສາວເກດແກ້ວໄດ້ເນາະທຸກຄົນ. ເຊິ່ງສາວເກດແກ້ວເຊື່ອວ່າມີ FC ຫຼາຍໆຄົນເຫັນກໍຄືຊິດີໃຈ ເພາະວ່າເຮົາມີເປັນຂ່າວທີ່ບໍ່ວ່າທີ່ເປັນຄົນລາວ, ຄົນໄທ, ຄົນໂຊນຢູໂຣບພຸ້ນ ຕ່າງປະເທດ ເອົາໃຈຊ່ວຍເນາະທຸກຄົນ. ຊຶ່ງອັບເດດລ່າສຸດວັນທີ 4 ນີ້ທຸກຄົນ ນະຕອນທີ່ສາວກຸນແກ້ວຖ່າຍຄລິບນີ້ທຸກຄົນ ກະຍັງພົບເຫັນແຕ່ຫ້າຄົນເນາະທຸກຄົນ. ສາວກຸນແກ້ວກໍຍັງເປັນຫ່ວງຢູ່ອີກສອງຄົນ ຈັກເພິ່ນຊິເປັນແນວໃດນະຕອນນີ້ແລ້ວ. ຫວັງວ່າທາງທີມງານເນາະ ຊິໄປເຈີເພິ່ນໄວໆນີ້ທຸກຄົນ. ບໍ່ຮູ້ວ່າສະພາບຈິດໃຈ ສະພາບຮ່າງກາຍຕອນນີ້ເປັນຈັ່ງໃດ ເປັນແນວໃດທຸກຄົນ. ຂໍເປັນກຳລັງໃຈໃຫ້ກັບທຸກຄົນເນາະ. ແລ້ວຄລິບທີ່ທຸກຄົນເບິ່ງມາທຸກຄົນ ມີຄຳໃດທີ່ຟັງບໍ່ເຂົ້າໃຈ ກະຄອມເມັນໃຕ້ຄລິບວິດີໂອໄດ້ ສາວເກດແກ້ວຊິໄປຕອບໃຫ້. ສາວເກດແກ້ວເຊື່ອວ່າ FC ທີ່ໜ້າຮັກຂອງສາວເກດແກ້ວທຸກຄົນນີ້ ໜ້າຈະຟັງເຂົ້າໃຈງ່າຍທີ່ສຸດເນາະ ຕາມທີ່ສາວເກດແກ້ວສັງເກດມາ. ສາເຫດທີ່ສາວເກດແກ້ວ ຄຳເວົ້າຂອງເຈົ້າແຂວງເປັນພາສາທ້ອງຖິ່ນເນາະ. ສຳລັບສາວເກດແກ້ວເອງກະເປັນພາສາທ້ອງຖິ່ນ ບໍ່ແມ່ນພາສາກາງເນາະທຸກຄົນເນາະ. ຄືຈັ່ງຖ້າເປັນພາສາໄທກໍຈະແມ່ນພາສາທີ່ຄົນກຸງເທບເພິ່ນເວົ້າກັນ ຖ້າເປັນພາສາໄທນະທຸກຄົນ. ຖ້າສາວເກດແກ້ວເວົ້າຢູ່ນີ້ກໍແມ່ນນະທຸກຄົນ ແລະກໍຊິມີບາງຄຳທີ່ເຊື່ອວ່າມີບາງຄົນຊິບໍ່ເຂົ້າໃຈນະທຸກຄົນນະ ກໍຄອມເມັນມາຖາມໄດ້. ຖ້າວ່າເຂົ້າໃຈໝົດກໍແມ່ນ FC ທຸກຄົນເກັ່ງຫຼາຍເນາະທຸກຄົນເນາະ. ແລ້ວເພິ່ນກໍຍັງບອກກັບທີມກູ້ໄພໄທອີກວ່າ ບອກເນາະທຸກຄົນ ຫຼັງຈາກແບບຢາກມາທ່ຽວແບບບ່ອນທີ່ສະຖານທີ່ງາມໆເນາະທຸກຄົນເນາະ. ເອົາລະເນາະທຸກຄົນ ສຳລັບຄລິບນີ້ເນາະທຸກຄົນ ສາວເກດແກ້ວກໍຈະໄດ້ຂໍຈົບຄລິບວິດີໂອເທົ່ານີ້ເນາະທຸກຄົນ. ຂອບໃຈພີ່ໆ FC ທຸກຄົນທີ່ຕິດຕາມ ແລະ ຮັບຊົມ ແລະ ຝາກເປັນກຳລັງໃຈ ກົດໄລ ກົດແຊ ກົດຕິດຕາມໃຫ້ຄລິບວິດີໂອສາວເກດແກ້ວເຊັ່ນເກົ່າເຊັ່ນເຄີຍເດີ້. ສຳລັບຄລິບນີ້ທຸກຄົນ.